ຂອງບ້ານນ້ອງແຕນີ້ກໍມາເປັນທີ່ຮຽບຮ້ອຍເນາະ. ເປັນພວກບລັອກ ແລ້ວກະໄມ້ນຳແດ່ ປູນນຳແດ່ເນາະ. ນີ້ແຫຼະ ເກືອບມາແລ້ວ ລວດເລັວຢູ່ ລວດເລັວທັນໃຈຢູ່ ພີ່ນ້ອງເອີຍ. ສົ່ງຂອງແລ້ວກະຖືວ່າຍັງຂາດໄມ້ລະແນງຕອນນີ້ເນາະ ພີ່ນ້ອງເນາະ. ໄມ້ລະແນງກະຖືວ່າຍັງຂາດ ຍັງຂາດຢູ່. ຕອນນີ້ກະມາຄົບແລ້ວ 50 ກ້ອນເນາະ. ແມ່ນແລ້ວ. ອັນລະສອງສອບ ໄມ້ສອງເສັ້ນ ລວມທັງໝົດກະ 630,000 ແລ້ວຖອດອອກໄດ້ນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ 30 ໂອເຄ ຂອບອົກຂອບໃຈຫຼາຍໆ. ເຈົ້າ. ກັບ ຖືວ່າຂອງມາຄົບແລ້ວ. ເອົາ ພີ່ນ້ອງເອີຍ ກໍຖືວ່າຂອງບ້ານນ້ອງແຕນີ້ກໍມາເປັນທີ່ຮຽບຮ້ອຍເນາະ. ເປັນພວກບລັອກ ແລ້ວກະໄມ້ນຳແດ່ ປູນນຳແດ່ເນາະ. ນີ້ແຫຼະ ເກືອບມາແລ້ວ ລວດເລັວຢູ່ ລວດເລັວທັນໃຈຢູ່ ພີ່ນ້ອງເອີຍ. ແດດເນາະ ແດດ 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 ແດດ. ໂຢ ໝໍ້ນ້ອຍໆ ນີ້ເຮັດຫຍັງນີ້ນະ? ຫຶ? ແມ່ນໆ ແນວກັນສາດໄປພຸ້ນ. ເອົາ ສະບາຍດີນ້ອງບອຍ. ປູນໄວ້ທາງໃດນະ? ບ່ອນຝົນມາສາດໃສ່ ບ່ອນນີ້ວິດບໍ່? ລິມໆ ຂ້າງນີ້ ເອົາບ່ອນຝົນບໍ່ຖືກນັ້ນແຫຼະ. ພໍດີວ່າເງິນອັນໂຕທີ່ແມ່ເພິ່ນຝາກມາ ມັນເຫຼືອແຕ່ກ່ອນ 1,000 ບາດນັ້ນແຫຼະ ບ່າວແອນກໍເລີຍສັ່ງຂອງໂຕນີ້ມາ ສັ່ງມາໄວ້ກ່ອນຫັ້ນນະ. ວ່າມັນພໍບໍ່ພໍໂຕໃດກໍຈັ່ງວ່າກັນອີກທີໜຶ່ງຫັ້ນນະ. ແຕ່ວ່າຄ່າສ້າງຕອນນີ້ກໍຍັງບໍ່ທັນມີດອກ. ດຽວຫຼັງຈາກທີ່ເພິ່ນສົ່ງຂອງແລ້ວກໍຖືວ່າຍັງຂາດໄມ້ລະແນງຕອນນີ້ເນາະ ພີ່ນ້ອງເນາະ. ໄມ້ລະແນງກໍຖືວ່າຍັງຂາດ ຍັງຂາດຢູ່. ບລັອກ 50 ກ້ອນ. ເອົາໄວ້ລົງຊິລຸ່ມໆ ນີ້ກໍໄດ້ ຢ້ານມັນລົ້ມ. ອອກຊິຍາວທາງໄປນີ້ ມັນນັ້ນກໍໄດ້. ໄວ້ໃສກໍໄດ້ ບໍ່ເປັນຫຍັງດອກ. ຈະໄດ້ລົ້ມທັບຕີນທັບມື ຢ້ານລູກນ້ອງແຕມາຂຶ້ນເຮັດແນວໃດ. ນ້ອງແຕກໍລູກສອງຄົນພຸ້ນ ໂອ້ ແລ່ນໄປແລ່ນມາຢູ່ໃນແຖວນີ້. ຈັກໄດ້ພະຫຍັງນ້ອງບອຍ ບັດນີ້ຄືວ່າໄດ້ພະມາແຂນບັດນີ້. ອັນນີ້ບໍ່ ຫຼວງພໍ່ຄູນນະ. ເບີເຈົ້າຂອງຮ້ານກໍຈັກເພິ່ນໃຊ້ຕົວໃດ. ບາງທີກໍໂທຕົວໜຶ່ງເບີໜຶ່ງຕິດ ບາງທີໂທໜຶ່ງເບີໜຶ່ງບໍ່ຕິດ. ຕົວໃນບິນນີ້ເບີຜົວບໍ່? ເບີປະຈຳຕົວ ໃນບິນເບີປະຈຳບໍ່? ແມ່ນ. ອໍ ເບີປະຈຳ. ເພາະວ່າໂທທາງ WhatsApp ເພິ່ນບໍ່ຄ່ອຍຢາກຕິດຫັ້ນນະ. ບາງທີກໍຕິດ ບາງທີກໍບໍ່ຕິດ. ອົາ ນ້ອງບອຍມາເປັນມືກ້ອງໃຫ້ແດ່ ນ້ອງບອຍມາພີ້ ເປັນມືກ້ອງໃຫ້ແດ່ ຊິຈ່າຍເງິນໃຫ້ເພິ່ນນີ້ ຍາມມາພີ້ ນີ້ພີ້. ເອົາ ມຶງດູ 630,000. ກິນນະ ເຂົ້າມາໂຮມພີ້. ເອົາ ພີ່ນ້ອງເອີຍ ຕອນນີ້ກະມາຄົບແລ້ວ 50 ກ້ອນເນາະ. ແມ່ນແລ້ວ. ອັນລະສອງສອບ ໄມ້ສອງເສັ້ນ ລວມທັງໝົດກະ 630,000 630,000. ໂຕ ຖອດອອກໄດ້ນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ 30. ໂອເຄ ຂອບອົກຂອບໃຈຫຼາຍໆ. ເຈົ້າ ເຈົ້າ. ຖືວ່າຂອງມາຄົບແລ້ວ. ນ້ອງບອຍບໍ່ ຈະເປັນຄົນເຮັດເອງນີ້ເນາະ. ນີ້ເດ້ ອັນນີ້ແຫຼະລູກນ້ອງແຕ່ທີ່ບ່າວແອນເວົ້ານະເນາະ ຈະມາທັບລູກນ້ອງແຕ່. ຖືວ່າເພິ່ນຫາກະເຮັດແລ້ວບໍ່ຈັກນີ້ເນາະ. ຄິດວ່າຍັງປຽກໆຢູ່ເດ້ນີ້ ໜ້າຈະຫາກະແລ້ວ ຍັງບໍ່ທັນແຫ້ງ. ແລ້ວເຊົ້ານີ້ບໍ່ ຫຼືວານນີ້? ເຊົ້ານີ້. ເຊົ້ານີ້ບໍ່? ຢູ່ເທິງບ້ານຫີນດຳ ຢູ່ເທິງຫີນຂາວ. ຫີນຄົນລະຢ່າງບໍ່? ແຂງ ຄົນກໍບໍ່ໄດ້ເປື່ອຍ. ນ້ອງບອຍຄືຕຸ້ຍແທ້ດຽວນີ້ບໍ່? ຮະ ສະບາຍບໍ່ລະຕຸ້ຍອີ່ຫຼີ? ພໍ ແຕ່ກ່ອນຄືວ່າບໍ່ໄດ້ຕຸ້ຍປານນີ້. ນີ້ແຫຼະຄົນສະບາຍເນາະ. ກໍເປັນປົກກະຕິ. ແຂ້ງຂາຄືວ່າບັກໃຫຍ່ດຽວນີ້. ໂທ້ ເປັນຈັ່ງໃດປາ ໄປໂຕ່ງນ້ຳຝົນໄໝ? ຝົນມັນຊິຕົກແລ້ວໄດ໋ນີ້. ຕົກກ່ອນ. ເອົາມາຮັບປະທານຈັກໂຕແລ້ວ? ຍັງບໍ່ທັນເອົາຂຶ້ນກິນດອກ. ຄືບໍ່ກິນລະ? ຮະ? ຄືບໍ່ກິນ? ປີ້ງໄດ້ແລ້ວ. ບໍ່ແລ້ວ ລ້ຽງຢູ່ຄູ່ມື້ ຈັກກະແງວໆໆ ບໍ່ກ້າກິນມັນດອກ. ໂອ້ ມັນໃຫຍ່ເກີນ. ສະແດງວ່າລ້ຽງນີ້ລ້ຽງຊື່ໆບໍ່? ແຊບຫຍັງລະດຽວນີ້. ນັ້ນເດ້. ເອົາ ຖືວ່າມີແຕ່ວ່າປົກເອົາເດີ ປູນເດີ ຢ້ານຝົນມັນຟ້າໃສ່. ໂອ້ ໃນໂຕະງາມອີ່ຫຼີນ້ອງແຕ່ນີ້. ຢາກໄດ້ຄືນ້ອງແຕ່ເດ້ ບໍ່ມີຜູ້ໃຫຍ່ໃຈດີເຊີໄພຣສ໌ນີ້ບໍ່? ຢາກໄດ້ຢູ່ເດ້ນີ້. ໂອ້ ບ່າວແອນກໍບໍ່ໄດ້ມີເດ້ນີ້. ມີຜູ້ໃຫຍ່ໃຈດີເຊີໄພຣສ໌ຄືນ້ອງບອຍກັບນ້ອງແຕ່ນີ້ໃຄແດ່. ນ້ອງເຈົ້າເດ້ເຊີໄພຣສ໌. ໃຫ້ບ່າວຈິດບໍ່ມາເຊີໄພຣສ໌? ຢາກໄດ້ຢູ່. ໂອ້ ບ່າວຈິດເອີຍ ຢ່າມາເຊີໄພຣສ໌ຂ້ອຍນີ້ເດີ. ອັນນີ້ນະ ເອົາໄປຝັງໄວ້ໄດ້ເດີ. ອັນນີ້ຂ້ອຍຝັງ ເພິ່ນວ່າ ຈຸກນະ. ແມ່ນໆ ຝັງໄວ້ໄດ້ ມັນເກີດງ່າຍ ນີ້ແຫຼະ. ກະສະຫຼຸບແລ້ວກະມີແຕ່ວ່າໄປເຮັດບ່ອນຫັ້ນເດີພີ່ນ້ອງເອີຍ. ກະທາງບ່າວແອນໄດ້ຖາມ ທາງບ່າວແອນໄດ້ຖາມທາງຜູ້ໃຫຍ່ໃຈດີເພິ່ນແລ້ວ ແຕ່ວ່າຜູ້ໃຫຍ່ໃຈດີນັ້ນ ບ່າວແອນຮູ້ຊື່ເພິ່ນຢູ່ ແຕ່ວ່າຄົນອື່ນນະບໍ່ຮູ້. ຖ້າຜູ້ໃດອັນຈຳຄ່າວໆໄດ້ ບ່າວແອນເຄີຍເວົ້າຢູ່ໃນທ້າຍຄລິບມື້ນັ້ນ ກໍໜ້າຊິຮູ້ຊື່ຜູ້ໃຫຍ່ໃຈດີ ທ່ານທີ່ຕໍ່ເຕີມໃຫ້ນ້ອງແຕ່ລອບທີສອງນີ້ແຫຼະ. ຮູ້ແຕ່ຜູ້ດຽວ ບ່າວແອນກໍໄດ້. ຖືວ່າທີແລກໆ ແມ່ເພິ່ນວ່າຊິເຮັດຢູ່ບ່ອນນີ້ ແລະທີນີ້ນະ ທາງແມ່ນາເພິ່ນຍື່ນຂໍ້ສະເໜີມາ ບ່າວແອນກໍເລີຍວ່າອະທິບາຍໃຫ້ທາງແມ່ເພິ່ນຟັງ ເພິ່ນກໍວ່າ ໂອ້ ກະຊັ້ນກະມາກໍ່ຢູ່ພີ້ກໍໄດ້ ເພິ່ນວ່າໃຫ້ກໍ່ເຄິ່ງໜຶ່ງເນາະ ກໍ່ເຄິ່ງໜຶ່ງ ແລ້ວຕີໄມ້ລະແນງຂຶ້ນ ເພື່ອວ່ານ້ອງບອຍກັບນ້ອງແຕ່ຕື່ນມາຍາມເຊົ້າ ອາໄສແນເບິ່ງປ່າ ທາງແມ່ເພິ່ນວ່າອາໄສແນເບິ່ງປ່າຢູ່ພຸ້ນ. ສ່ວນແມ່ນວ່າໂຕນີ້ເພິ່ນກໍວ່າເທຈັກເລັກນ້ອຍ ເພື່ອໃຫ້ນ້ອງເອົາໄປລ້າງຖ້ວຍນະຫັ້ນ. ຄືໂຕນີ້ແມ່ເພິ່ນປ່ອຍໃຫ້ພວກເຈົ້າຍ່າງ ພວກເຈົ້າຍ່າງມາແຕ່ນ້ຳສ້າງ ແລ້ວກໍຍ່າງອອກນີ້ເພິ່ນວ່າ. ແລະບ່ອນນີ້ເພິ່ນກໍໃຫ້ກໍ່ ກໍ່ໄປຊີ້ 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 ແລ້ວຕັ້ງເຕົາຢູ່ນີ້ເພິ່ນວ່າ. ເພິ່ນໄດ້ເຮັດ ແມ່ນ ບລັອກກໍ່ຂຶ້ນກ້ອນໜຶ່ງເພິ່ນວ່າ ກ້ອນໜຶ່ງ. ພໍ ອ້າຍນັບເບິ່ງນະ ຫ້າກ້ອນຢູ່ພຸ້ນ ມັນມີແຕ່ 30 30 ປາຍ 40 ນີ້ແຫຼະ ຖືວ່າເຫຼືອຢູ່ດອກ 50. ແມ່ນໆ ຈົ່ງໄປຮູນ້ອຍໆ ແບບວ່າຄັນເຮົາມີໄຟໂປກໄຟຟ້ານະ ຕໍ່ແປັບມາກໍພໍດີປ້ອນເຂົ້ານະ. ແມ່ນ ຕໍ່ໄປບາງທີພວກເຈົ້າຖືກລອດເຕີຣີ ແມ່ນຫຍັງອັນນີ້ນະ? ບໍ່ ພະຂ້ອຍໄດ້ນີ້ນະ. ເຮັດແນວໃດອັນນະ? ນະ ເຫັນບໍ່ ງາມເສີຍ. ໂອ້ ເປັນເນາະ ໄດ້ຜົວຊ່າງອີ່ຫຼີນ້ອງແຕ່ອັນນີ້ນະ. ສີມືເລີຍ ເນາະ. ພະຫຍັງໃນຄໍນະ? ຈັກ. ອັນນີ້ບໍ່ ລົດລົ້ມເມື່ອກີ້ນີ້ບໍ່ເປັນຫຍັງນະ? ຢູ່ເຮືອນພຸ້ນ ຢູ່ບ້ານ ຫຼົງ ເອົາຂຶ້ນໄວ້ຫິ້ງພະຢູ່ບ້ານ. ມີບັກກະໂຫຼງສາມໜ່ວຍຢູ່ບ້ານ ກໍເລີຍລົງຄົນລະອົງ ໄດ້ຈຶ່ງ ມັນບໍ່ແມ່ນຕັ້ງແຕ່ລຸ້ນ ບໍ່ທັນມີອີ່ຫຍັງຈັກຢ່າງເລີຍແຫຼະຫັ້ນນະ. ໂອ້ ເຂົາມາເບິ່ງສາມເທື່ອ ແຕ່ມັນຂາຍບໍ່ອອກ. ຜົວນ້ອງແຕນີ້ມີຂອງດີຊະນີ້ນະ. ເອີ ອີ່ພໍ່ພຸ້ນຍັງມີ ເອົາມາໃຫ້ອ້າຍເດີ ຊິໄປແຂນລໍເບິ່ງ. ຖືວ່າໄກ່ນ້ອຍນີ້ໄດ້ເພີ່ມອີກຈັກສີ່ຫ້າໂຕເນາະ ພໍດີເນາະ. ເອີ ອັນນີ້ມັນພໍດີກະເທີນຫັ້ນນະພີ່ນ້ອງເອີຍ. ຖ້າວ່າເຮົາຊື້ສ່ຳນີ້ກໍບໍ່ແພງດອກ ຖ້າວ່າຊື້ກໍໂຕລະ 20,000 ເນາະ ປະມານນັ້ນແຫຼະເນາະ. ຄູ່ໜຶ່ງ 50 ສ່ຳນີ້ນະ. ອັນນີ້ມັນກາຍໂຕລະ 20 ເດ້ຊະ ໂຕລະ 25 ແລ້ວນີ້. ໂຕລະ 25. ເອີ ຄັນໃຫຍ່ກວ່ານີ້ກໍລາຄາຕ່າງກັນອີກ. ບໍ່ ສ່ຳນີ້ພໍດີ ພໍດີມັນວິດຍຸງກິນ. ພໍດີແບບວ່າເຮົາລ້ຽງ ມັນຕິດໄວ ມັນກໍຕິດນະ ສ່ຳນີ້ ຄັນແມ່ນໃຫຍ່ກວ່ານີ້ບໍ່ຢາກຕິດແລ້ວບັດນີ້. ແມ່ນ ມັນກໍແພງ ປູກກະ ມັນແພງ ແພງກໍແພງ. ເອີ ລ້ຽງກໍບໍ່ຕິດອີກ. ໄດ້ຈັກສອງຄູ່ເນາະ ມາໃສ່ບໍ່ໄດ້ຫົກໂຕ. ຄັນເອົາໜ້ອຍຫຼາຍອີກກໍສ່ຽງມັນຕາຍ. ເອີ ກໍພໍດີ ສ່ຳນີ້ພໍດີ. ແມ່ນໆ ສ່ຳນີ້ພໍດີ. ມັນຕິດເດ້ ຫາ ມັນນອນຢູ່ໃສກາງຄືນ? ພຸ້ນ ຄອດມັນຢູ່ກົກບັກກະທິນ. ປ້າ ມັນຢູ່ຕາກແດດ ຕາກຝົນ. ຝົນຕົກກໍໄປຈັບເຂົາມາໄວ້ຂ້າງເຮືອນເບິ່ງນັ້ນເດ້ ມັນເວັ້ນຈັກໜ້ອຍ. ເອີ ບໍ່ຫຼາຍກໍໄດ້ຄອກໃຫ້ມັນຢູ່ຫັ້ນເນາະ ຄອກນ້ອຍໆກໍໂອເຄ. ພັງໄມ້ຊ່າງໄຟທີ່ເພິ່ນເຮັດ ມັນລອກແປກໆ ວ່າຊິໄປເອົາມາເຮັດວ່າ. ໄມ້ບ້ານໜຸ່ມໂອກໍຖືວ່າເຫຼືອຫຼາຍຢູ່ ຖ້າວ່າເພິ່ນບໍ່ມີແນວເຮັດນະ. ຖ້າວ່າມີແນວເຮັດກໍຢ່າດອກ ມັນເປັນໄມ້ຂອງເພິ່ນ. ແມ່ນ ຖ້າມັນມີແນວເຮັດກໍຢ່າ. ເອົາ ເອົາ ນີ້ແຫຼະພີ່ນ້ອງເອີຍ ຖືວ່າຕອນນີ້ປາກມັນໂລ່ງ ເພາະວ່າຫຼາຍໆຄົນເພິ່ນກໍ ໂອ້ ບໍ່ຢາກງາມປານໃດໜ້າຫ້ອງນ້ຳ ເຮົາກໍມີແຕ່ວ່າເອົາໄປເຮັດຢູ່ພຸ້ນ. ຈະມຸງນີ້ບໍ່? ເອົາ ຫາຜູ້ໃຫຍ່ໃຈດີມຸງໃຫ້ເດີສະບາດນີ້. ເອີ ຄົນມັກສາດທາງນີ້ນະ. ສາດມາ ມັນມິດເບິດແລ້ວ ສອງທາງນັ້ນເດ້ ຂອງກາງແລ້ວ. ໂອ້ ເຂົາແມ່ນເຮັດທາງນີ້ ມັນກໍຊິເຂົ້າທາງນັ້ນອີກ ມັນຊິເອົາໄປເອົາມາ ມັນຊິຮອບເບິດໄດ໋ນີ້. ບໍ່ ໄປ ໄປແລ້ວ ໄປພໍແຮງ ໄປຊື້ເສື້ອຜ້າຂຶ້ນບ້ານໃໝ່ ເພິ່ນຊິແຕ່ງໂຕຫຼໍ່ອ້າງຜູ້ສາວ ຄືບໍ່ໄປນຳເພິ່ນແຫຼະ? ບໍ່ມີເງິນ. ອ້າວ ບໍ່ມີເງິນກໍໄປ ເງິນດຽວໄປຝາກຂອງເພິ່ນນີ້. ເອີ ເງິນຮັບຈ້າງຫັ້ນແຫຼະ ຄັນບໍ່ພໍກໍຈັກຊິວ່າແຫຼະ. ເງິນ 1,000 ວານນີ້ກະເບິດ. ຊື້ອີກເບິດແລ້ວ. ວັນເກີດແມ່ເພິ່ນບໍ່? ເກີດອີແມ່. ບໍ່ແອນກໍໄດ້ຄືກັນ ບໍ່ແອນກໍເບິດຄືກັນເດ້. ເອົ້າ ເອີ ກຸ້ງກະໂລໜຶ່ງ 180,000 ປາໝຶກ ປາໝຶກ 170,000. ເອົາຢ່າງລະເຄິ່ງໂລໄດ໋. ບໍ່ແອນກໍເອົາຢ່າງລະເຄິ່ງ. ໂຕໜຶ່ງລະ 90 ໂຕໜຶ່ງລະແສນປາຍ ໂຕມັນແສນ. ຈັກເອົາຢ່າງລະເຄິ່ງ. ຢ່າງລະເຄິ່ງ. ຊື້ບັກນອກບັກນາວ ໂອ້ ແພງຂະໜາດ. ຊື້ບໍ່ແອນໄດ້ ປາຄໍ່ ບໍ່ແອນ ຂ້ອຍລອງຖາມເບິ່ງ ຂ້ອຍວ່າມັນຖືກບໍ່ ໂລ 120,000. ສ່ຳກັນກັບປານະ. ເຮີ້ຍ ຂ້ອຍຢາກກິນປາຄໍ່ນີ້ ກໍເລີຍໄປຖາມເພິ່ນ. ຄືຊິເອົາມາແຕ່ສວນ ຊອກກະດຳບັກທຶກ ບໍ່ມີສີ. ເວົ້າເກີນໄປ ເຫັນວ່າກໍໄດ້ ໃຜຊິໄປລ້ຽງແຕ່ສວນ. ໃຜຊິກ້າກິນ. ມັນດຳ. ປາຄໍ່ນະ ມັນບໍ່ໄດ້ດຳເດ້ ມັນອອກສີງາມໆ ເຜົາ. ຂ້ອຍຢ້ານວ່າເຂົາ ປາເຂົາລ້ຽງນັ້ນ ເຂົາລ້ຽງຈະບໍ່ຂີ້ແນ່ນອນ. ສະຫຼຸບແລ້ວພາກັນເຮັດເປັນບໍ່ນີ້? ຄັນເຮັດເປັນແລ້ວ ອ້າຍຊິເອົາໂບນັດໃຫ້ພວກເຈົ້າ ແລ້ວກໍບໍ່ໄດ້ຈ້າງຊ່າງ. ເຮັດຫຍັງ? ເອົາ ນ້ອງບອຍເອົາເປັນນັ້ນເດ້. ເຮັດຫຍັງກໍນະ? ບໍ່ນະ. ມານັ່ງພີ້ດູ ສະຫຼຸບແລ້ວເປັນບໍ່? ຄັນບໍ່ເປັນກໍຊິໃຫ້ຊ່າງມາເຮັດຫັ້ນນະ. ຊ່າງວ່າແລ້ວ ຄົງຊິສາບຊິຫຍັງ. ເອີ ຢ້ານວ່າສົມມຸດວ່າຊຸມເຈົ້າເຮັດເປັນ ກໍເອົາເງິນຈຳນວນນີ້ໄວ້ໃຫ້ພວກເຈົ້າໃຊ້ ມັນກໍບໍ່ມີບັນຫາໃດ໋. ສາບມັນຍາກ ເພື່ອຊິອັນຊື້ອຸປະກອນ ຊື້ຄຸອີກເນາະ. ເຮີ້ຍ ເບິດໄປຫຼາຍອີກເດ້ນະ ຊື້ຄຸ ຊື້ກຽງ ຊື້ປະທາຍອີກ. ອາໂທ້ ເອົາ ມີແຕ່ວ່າໃຫ້ເພິ່ນຫັ້ນແຫຼະ ເພາະວ່າເຮົາກໍບໍ່ມີໃຜໃຫ້ເພິ່ນມາແທງອັນນີ້ອີກເດ້ ແລ້ວກໍຊິໃຫ້ເພິ່ນພຸ່ນອັນນັ້ນໃຫ້ ມື້ເພິ່ນມາເຮັດ. ເຈາະໃໝ່ໂລດ ບໍ່ຕ້ອງອັນນັ້ນດອກ ເຈາະໃໝ່ອີກ. ບໍ່ ບໍ່ເຈາະ ນ້ອງບອຍ ຍ້າຍຂຶ້ນ ຍ້າຍຄໍມັນຂຶ້ນ ຍ້າຍໄລກອນມັນຂຶ້ນ. ເອີ ເຈາະໃໝ່ມັນຊິຂີ້ຮ້າຍ ມັນຊິຂີ້ຮ້າຍ. ອັນອີ່ຫຍັງ ບານພັບມັນນ້ອຍ ມັນລະເຕື່ອຍ ບານພັບມັນບໍ່ໃຫຍ່ຄືຂອງເຮືອນນັ້ນ. ເພິ່ນເອົາໃຫ້ເນາະ ອ້າຍກໍວ່າ ເອີ ຈັດໃຫ້ເດີ ເພິ່ນກໍຈັດໃຫ້ ກໍບໍ່ຮູ້ວ່ານ້ອຍຫຼືໃຫຍ່ຫັ້ນແຫຼະ. ໂຮງຢ້ຽມກໍຍັງລັອກບໍ່ໄດ້ ໂຮງຢ້ຽມກໍ ເຕື່ອຍຄືກັນບໍ່? ເຕື່ອຍຄືກັນ. ໂຮງຢ້ຽມນະ ອັດໄວ້ຊື່ເດ້ນະ. ແຕ່ວ່າມີໂຈນມາ ງອກແງກກໍຄືຮຽບຮ້ອຍ ລັອກຫ້ອງກໍລັອກຊື່ໆເດ້ນະ ຫາກໂຮງຢ້ຽມມັນອັດບໍ່ໄດ້. ມັນເດ້ງບໍ່? ໄມ້ດິບ ໄດ້ກໍລັອກ ບໍ່ຢາກໄດ້ເດ້. ໄມ້ດິບນັ້ນແຫຼະ ຖືວ່າມັນເລີ່ມຫ່າງແລ້ວເດ້ ໄມ້ດິບ. ມັນເລີ່ມຊິຄຸອອກເບິດແລ້ວ ເລີ່ມຫ່າງແລ້ວ ແຜ່ນໂຊລາ ຄືກັນ ເລີ່ມຫ່າງໄປເລື້ອຍ ໆ. ຫວ່າງໃດເພິ່ນຕອກ ຫວ່າງມັນແຕກນະ ມັນຢາກອອກ. ແຕ່ວ່າຕະປູກ່ຽວໂຕດຳໆ ເຮົາຈະໄປທາງໃດເນາະ? ຈັກ ບໍ່ເຫັນ. ຄືວ່າເຮືອບັກຫຼາຍໆໜຶ່ງ. ແຕ່ເກົ່າຄືວ່າປາໃນຄຸຫິ້ວໄປຫິ້ວມາ. ບໍ່ແມ່ນເຮືອນ້ອຍເດ້ ເຮືອບັກຫຼາຍໆໜຶ່ງເດ້ ກັບຕະປູກະມັນກະເຫຼືອຢູ່ ແຕ່ວ່າໂຕຍິງຫຼັງຄານະເອົາໃຫ້ໜຸ່ມໂອເພິ່ນມື້ນະ ເພິ່ນບໍ່ແລ້ວ ແຕ່ວ່າຕະປູກ່ຽວນະ ຂາຍເປັນກິໂລໄດ໋ນະ ຕະປູກ່ຽວໜ້ອຍດຽວອັນນັ້ນນະ ກິໂລລະ 50,000 ແພງກວ່າຕະປູຫຼາຍເທົ່າ. ຕະປູ 20,000 ໄດ້ຈັກ ເທົ່າໃດ? ເອີ ຫຼາຍອັນນະ ໂອ້ ແຕ່ມັນກະຫຼາຍຮ້ອຍດອກໄດ໋ນະ ມັນຫຼາຍແຕກຕ່າງກັນເດ້. ນ້ອງໂອຂຶ້ນບ້ານໃໝ່ ເພິ່ນບໍ່ໄດ້ເວົ້າໄປຊອຍຊີ້ນບໍ່? ເພິ່ນຊິ ເຂົາຊິເປັນແຂກຮັບເຊີນ. ເອົາແລ້ວ ບໍ່ໄປເປັນຜູ້ເຮັດກິນນະ? ບໍ່ໄດ້. ປາ ເຮົາໄປນັ່ງກິນເຮົາ ເອົາ ໝູ່ບໍ່ມາຫາເນາະ. ໂອ້ ເພິ່ນຍັງບໍ່ທັນຫາເດ້. ໝູ່ ຄັນແມ່ນວ່າໝູ່ຕ້ອງມາຫາວ່າ ເອີ ໄປຊອຍຊີ້ນເດີ ວ່າໄດ້ ໄປລ້າງຖ້ວຍເດີນະ ເຮົາຊິເຮັດແຕ່ຕີ ເຮົາຊິເປັນໄຂ້ ແມ່ນວ່າໝູ່ບອກເຮົາໄປລ້າງ ເອົ້າ ກໍແນວມາແລ້ວນ້ອງເນາະ ກໍ ນ້ອງຢູ່ ເຮົາກໍຕອນຂຶ້ນເຮືອນເຮົາຕ້ອງໄປຫາຜູ້ສາວມາຜູ້ໜຶ່ງມາລ້າງຖ້ວຍ. ຄົນສົມຄວນມານັ່ງກິນນີ້ຄືບ່າວແອນ ບ່າວລາວ ນ້ອງບອຍ ນ້ອງແຕນີ້ສົມຄວນລ້າງຖ້ວຍແບບໜຶ້ງເຂົ້າຫັ້ນນະ. ບ່າວແອນນີ້ຕ້ອງສົມຄວນໜຶ້ງເຂົ້າ ເອົາເມຍມານຳ ເມຍລ້າງຖ້ວຍ. ໂອ້ຍ ເມຍຂ້ອຍ ຂ້ອຍບໍ່ໄດ້ໃຫ້ເຈົ້າເຮືອນໄດ໋. ເອົາມານຳເດີ. ບໍ່ ເຮົາບໍ່ໃຫ້ເຮັດຫຍັງດອກ ເຮົາຊິຍິນນ້ຳຫວານໃຫ້ລາວກິນເອງອີກ. ບໍ່ ບໍ່ໃຫ້ມາໄດ໋. ເອົາລາວມານຳໂລດ. ເຈົ້ານ້ອງແຕເຫັນ. ຢ່າ ເຈົ້າຈະຂັງໄວ້ລາວຢູ່ເຮືອນ. ສ່ວນໜ້ອຍບໍ່ໄດ້ມີໃຜເຫັນໄດ໋ ສ່ວນມາກນະ ບໍ່ຄ່ອຍມີໃຜເຫັນ. ຈັກໜ້ອຍປູ່ຍ່າຊິບໍ່ເຫັນ. ເຫັນແຕ່ບ່າວຈິດ ຢູ່ດອງ. ບ່າວຈິດເຫັນແລ້ວ ບ່າວຈິດ. ບ່າວລາວພາເພີນນີ້ກໍເຫັນຜ່ານໆ ເຫັນຜ່ານໆ ບໍ່ເຄີຍເຫັນວ່າຕໍ່ໜ້າດອກ ເຫັນຜ່ານໆຊື່. ຂີ່ລົດຈັກນຳກັນນະ. ກໍເຫັນຜ່ານ ໆ ບໍ່ ເຫັນແບບຂີ່ລົດຈັກຜ່ານໆນີ້ເດ້. ເຮົາກໍເຫັນຄືກັນ. ມື້ນະບໍ່? ເຮົາເຫັນຢູ່ກອງ. ລາວກໍຄືຊິບໍ່ລື່ນໄປດອກຢູ່ກອງ. ຕຸ້ຍບໍ່? ຕຸ້ຍບໍ່ກະ ໄຂ່. ຕຸ້ຍເດ້ ຄົນຕຸ້ຍ ຜົວລ້ຽງດີ. ໃຫ້ນອນເວັນຄືນ້ອງແຕນີ້ແຫຼະ ຜົວອອກມາວຽກຊີ້ເດ້. ເຮົາຖາມແດ່ບັດນີ້ ໃຜລ້ຽງໃຜ? ເຈົ້າເບິ່ງແດ່ ໂຕເຮົາກັບໂຕເຂົານະ. ນ້ອງບອຍຄືຕຸ້ຍແທ້? ບໍ່ ອ້າຍຍັງແປກເລີຍ ນ້ອງບອຍຕຸ້ຍແຮງເລີຍ. ເຮົາກໍວ່າຕຸ້ຍ ຕັດຜົມກໍແຮງຕຸ້ຍ. ແຂ້ງຂາບັກໃຫຍ່ໜຶ່ງ. ສົ່ງເອນະນຸ່ງບໍ່ໄດ້ດຽວນີ້ນະ. ມີແຕ່ບ່າວແອນເບິ່ງຍາມໃດກໍຊ່ຳເກົ່າ. ນ້ອງບອຍຕຸ້ຍແຮງອີ່ຫຼີນີ້ເດີ. ສົ່ງເອນະນຸ່ງບໍ່ໄດ້. ຫຼືວ່າໄດ້ແຂນຜາບບໍ່? ຜາບເອົາມາແຕ່ວັດຖ້ຳສຽງ. ໃນໄຊວານນີ້ຄືວ່າເຫັນຈັບຕົ້ນມ່ວງ ສະຫຼຸບແລ້ວຊຸມເຈົ້າຊື້ບໍ່ ຫຼືບ່າວບອດຊື້? ບ່າວບອດ. ເອົາແລ້ວ. ເລືອກໃຫ້ເພິ່ນ. ໂອ້ ບ່າວແອນລຸ້ນຢູ່ ນ້ອງແຕຄືມີເງິນແທ້ວ່າ. 170,000 ພຸ້ນ. ແມ່ເພິ່ນກໍວ່າຢູ່ ແຕ່ວ່າເອົາລາຄາທີ່ມັນຍ່ອມເຍົາໜ່ອຍເດີ ເພິ່ນວ່າມັນແພງໂພດ. ແມ່ລາວກໍເບິ່ງຢູ່ຄລິບພວກເຈົ້າໄປເລື່ອງຕົ້ນໄມ້ນະ. ເຮົາໄປຕ້ອງໄປທາດ ທາດທະນົງ ດຽວມ່ວງ. ຄືເຫັນບໍ່ ຂ້ອຍເອົາມາປູກຕິດເລີຍນະ. ໝາກເລີຍບໍ່? ນ້ຳສາມເທື່ອ. ປູກເປັນເນາະນ້ອງບອຍນີ້. ປີໜ້າໄດ້ກິນ. ຄືວ່າເຫັນໝາກແລ້ວກໍມີ ສາມລະດູນະ. ຂ້ອຍ FC ບ່າວບອດໄດ໋ນີ້. ມັນອັນນັ້ນ ຊື້ຕົ້ນນ້ອຍນະ ມັນສ່ຽງ. ເຮົາເຄີຍຊື້ມາປູກຢູ່ ຊາວບຸນຊື້ມາໃຫ້ປູກຍັງຕາຍ. ຕາມງົບຫັ້ນແຫຼະເນາະ ເພິ່ນມີງົບໃຫ້ສ່ຳໃດກໍເອົາສ່ຳນັ້ນ. ເອົາ 170,000 ກໍສົມມຸດເພິ່ນໃຫ້ຫ້າ ມັນກໍບໍ່ຮອດຫ້າເນາະ. ເຮົາກໍເອົາໜ້ອຍລົງກໍຢ່າມັນ. ເພິ່ນວ່າຢາກໄດ້ຈັກຫ້າຕົ້ນໄດ໋ ໃຫ້ພວກເຈົ້າໄດ໋. ຄັນແມ່ນວ່າອັນນັ້ນກະ ມັນຊື້ຕົ້ນນ້ອຍແຮງມັນຕາຍ. ເພິ່ນຢາກໃຫ້ຮອບເບິດນີ້ ເພິ່ນຈະບໍ່ໃຫ້ເຫັນເລີຍເຮືອນນີ້. ແນມມາເຫັນແຕ່ຕົ້ນໝາກມ່ວງເລີຍເພິ່ນວ່າ. ເຫັນວ່າກໍໃຫ້ເຮືອນເຮົາມີຫວ່າງຫາຍໃຈອອກນີ້. ບໍ່ໄດ້ ເພິ່ນວ່າມັນແດດເດ້ ຄືວ່າຊີ້ແຫຼະ ຕົ້ນກ້ວຍກໍເລີ່ມອ້ອມເບິດແລ້ວນີ້. ນັ້ນແຫຼະ. ຖືວ່າກ້ວຍກໍຕຶງແລ້ວເນາະ ຈັກມື້ໃດຊິຫັກບາດນີ້. ອ້າວ ບ່າວບອດວ່າລາວຊິເຮັດຄືພາຍຸເຂົ້າ ແລ້ວກໍຈັ່ງຊິໄດ້ກິນທອດກ້ວຍ. ສະຫຼາດແຮງເນາະ ບ່າວບອດເນາະ. ສະຫຼາດແຮງ. ເອົາ ນີ້ແຫຼະພີ່ນ້ອງເອີຍ ປະມານນີ້ແຫຼະ ກໍບໍ່ໄດ້ມີຫຍັງ ເວົ້າກັນເລັກໆນ້ອຍໆຄືເກົ່າ. ເຈົ້າຍັງບໍ່ໄດ້ເມືອເລີຍບໍ່ມື້ນີ້? ຍັງ ຖ້າເພິ່ນມາສົ່ງຂອງ ເອົາ ກິນເຂົ້າເລີຍ. ບໍ່ໄດ້ກິນໄດ໋ ຖ້າມາກິນກັບສາວໃໝ່ ເພາະວ່າຄັນຊິອອກມາກໍມັນກະເທີນ. ເຮົານະ ເຮົາບໍ່ເຫັນຈະກິນເລີຍ. ເຮັດໃນໄທ. ຈະນັ່ງກິນກັບບ່າວລາວ. ບໍ່ໄດ້ ຄືວ່າບັງຢູ່ນະ ແຖວນີ້ກໍໄດ້. ໂອ້ ອັນນີ້ ມັນກໍເຫັນ ອັນນີ້ ເຮົາກໍເຊື່ອ ຕອນເພິ່ນເອີ້ນໄປກິນເຂົ້າ ໄດ້ຫຍັງໄດ້ກິນ? ຕຳບັກຫຸ່ງ ແນວຜິດກະເພາະຊະ ເນາະ. ປີ້ງໄກ່ເຊໂນ. ເອົາ ຄັນຊັ້ນກໍຈົບຄລິບກ່ອນເດີພີ່ນ້ອງເອີຍ. ເອົາ ສະບາຍດີນ້ອງແຕ. ສະບາຍ